Voice of the Lao People ມື້ນີ້ຈະບໍ່ຮ້ອງເພງ ເພາະຈະອ່ານຈົດໝາຍກ່ອນ. ລຸງດີໃຈ ຢ່າງໜ້ອຍກໍໄດ້ຮູ້ຈັກວ່າເພິ່ນຟັງຢູ່ ເພິ່ນໄດ້ຍິນຢູ່ເນາະ. ຂ້າພະເຈົ້າຂໍອ່ານຊະກ່ອນເນາະ. ຕິດຕາມແລ້ວຄັກຫຼາຍເດີທ່ານ, ຢາກໃຫ້ເນັ້ນໜັກເປີດສະໝອງຄົນລາວທີ່ຝຣັ່ງເສດ, ສ່ວນຫຼາຍແມ່ນປັນຍາຊົນຄົນລາວ, ນັກສຶກສາ, ຂ້າລາຊະການ, ນາຍທະຫານຊັ້ນສູງ ທີ່ອົບພະຍົບໄປຢູ່ປະເທດຝຣັ່ງເສດ, ລືມທີ່ມາຕົນເອງ, ຄວນຈະມີສະຕິປັນຍາໃນການຕໍ່ສູ້ ເພື່ອກອບກູ້ຊາດລາວ, ແກ້ໄຂບັນຫາລາວທີ່ກຳລັງຫຼົງທາງເດີນ, ກຳລັງເດີນໄປໃນທາງຕັນ, ຕົກຢູ່ໃນດິນຕີນເຕົ່າຕົກສະຫຼາມ, ບໍ່ຍອມຮັບຮູ້ຖານະການປ່ຽນແປງຂອງໂລກ. ນັບມື້ສັບສົນຊ່ວງຊິງອິດທິພົນຂອງມະຫາອຳນາດ, ຄົນລາວໃນລາວນອກ ບໍ່ເຄີຍມີນະໂຍບາຍຮ່ວມໃນຄຳວ່າ ລາວເພື່ອລາວ, ເພື່ອເຊື້ອຊາດລາວ, ລ້ວນແຕ່ຄວາມເຫັນແກ່ຕົວຂອງລະດັບຜູ້ນຳຜູ້ມີອຳນາດ, ບໍ່ມີໃຜຈິງໃຈນຳຊາດລາວ, ມີແຕ່ປາກົດການເປັນສະໝຸນຖືກສະກົດຈິດຈາກອຳນາດຕ່າງຊາດ, ອິດທິພົນທ້ອງຖິ່ນ, ເພາະຄົນພວກນີ້ເປັນພຽງຂີ້ດິນດາກ ໃຫ້ຕ່າງຊາດເອົາມາປັ້ນແຕ່ງແປງຮູບຕາມຄວາມຕ້ອງການເຂົາ. ໃນເມື່ອຜູ້ນຳໂງ່ແລ້ວ, ປະຊາຊົນບໍ່ຕ້ອງຝັນວ່າຈະໄດ້ຮັບຄວາມຍຸຕິທຳ ແລະ ພວກນີ້ກາຍເປັນຄົນຂາຍຊາດ. ຕອນທີໜຶ່ງເນາະ. ຕອນທີສອງອີກເພິ່ນຂຽນເນາະ. ມີໝູ່ເຮົາອະດີດນັກສຶກສາກົດໝາຍ, ມັນແຕ່ງເພງຕາມເຮົາຟັງໃນເນື້ອໃນນັ້ນ, ສຳນວນອາດຈະເໝາະສົມ, ວັນໜ້າເຮົາຈະສົ່ງມາໃຫ້ໂຕຮ້ອງອອກອາກາດ, ຫາກວ່າມັນຢູ່ໃນຄວາມສົມມາພາຄວນຂອງໂຕ, ບາງທີອາດຈະເປັນຄອນເທັນໃໝ່, ເປັນເພງທີສອງຫຼັງຈາກເພງຊາດ. ມີຫຼາຍແນວຢາກປະກອບສ່ວນ, ແຕ່ຂໍໃຫ້ສິດຂອງໂຕເປັນຜູ້ຄັດກອງເອົາແຕ່ສິ່ງດີໆ ເໝາະສົມກັບລາຍການຂອງໂຕ, ເວລາ, ນາທີ ແລະ ໂອກາດ, ພວກເຮົາອາດຈະມີຂໍ້ຄວາມເພີ່ມເຕີມຄວາມຄິດທີ່ໂຕເຄີຍໂພສໄປ. ຄິດວ່າແນວຄິດພວກເຮົາກໍບໍ່ມີຫຍັງແຕກຕ່າງກັນ ໃນຈຸດມຸ່ງໝາຍ, ມີແຕ່ຢາກເພີ່ມແຂ້ວເລັບ, ຄວາມເຜັດ, ຄວາມມັນ, ຄວາມເຄັມ. ຄິດວ່າຄົນຕິດຕາມກໍມີຫຼາຍລະດັບ, ແຕ່ພວກນັ້ນເຂົາເຈົ້າບໍ່ທັນມີຄວາມກ້າຫານພຽງພໍທີ່ຈະອອກໜ້າອອກຕາ, ບໍ່ຢາກເປີດເຜີຍ, ບໍ່ຢາກຖືປ້າຍເຄື່ອງໝາຍ. ມີວັນໜຶ່ງຂ້າງໜ້າ ພວກນີ້ເຂົາເຈົ້າຫຼັ່ງມາຊອກສະແຫວງຫາຜົນປະໂຫຍດນຳໂຕ, ຫາກການຕໍ່ສູ້ມັນຈະມີໝາກມີຜົນ ມີໜ່ວຍ. ເຮົາເຂົ້າໃຈໃນທຸກຂະບວນການຕໍ່ສູ້ຈະມີການເຂົ້າໃຈຜິດກັນເລື່ອງການເຫັນແກ່ໂຕ ຫຼື ຜົນປະໂຫຍດໃນທີ່ນອກຫຼັກການ, ເລີຍກາຍເປັນເຄື່ອງມືຂອງພວກຝ່າຍກົງກັນຂ້າມ. ແບບນີ້ມັນມີບໍ່ອຶດ ແມ່ນບໍ່? ແມ່ນບໍ່? ເປັນຫຍັງເຮົາຈຶ່ງຂຽນແບບນີ້? ເພາະຫຼາຍກຸ່ມກ້ອນກັນຂະໜາດ, ຫຼາຍກຸ່ມກັນຂາດນ້ຳໃຈໜຶ່ງດຽວໃນຈຸດສ່ວນຮ່ວມ. ໝາກເຂືອບໍ່ທັນປູກ, ແບ້ກໍຍັງບໍ່ມີຈັກໂຕ, ຜິດກັນກ່ອນຍ້ອນລະແວງກັນ. ຂອບໃຈທ່ານ ທີ່ເຮົາເວົ້າຕາມເຮົາຄິດ, ຫາກມີຫຍັງບໍ່ເໝາະສົມ, ໂຍນເຂົ້າປູແບນ, ໂຍນເຂົ້າປູແບນ, ໂຍນເຂົ້າກາເບສ, ສູ້ໆ ເພື່ອຈຸດປະສົງ ແລະ ຄວາມຫວັງ. Bonne nuit, merci. ຂຽນມາຈາກໝູ່ເກົ່າລຸ້ນເກົ່າ ທີ່ເຄີຍຜ່ານການສຶກສາ, ຄົນມີຄວາມຮູ້, ຄົນມີຄວາມຄິດ, ບໍ່ໄດ້ໂອກາດໃຊ້ເພື່ອບ້ານເພື່ອເມືອງເຮົານັ້ນ, ໃນຕອນນີ້ມີການຄອນແທັກ, ມີການລົມກັນຫຼັງບ້ານ. ຄວາມເວົ້າຫຼັງບ້ານອັນນີ້ກໍເປັນກຳລັງໃຈອັນໜຶ່ງໃຫ້ຂ້າພະເຈົ້າ. ຂອບໃຈຫຼາຍໆເດີເພື່ອນທີ່ຂຽນມາ, ລຸ້ນລີເຊນຳກັນ, ແລະກໍຂ້າພະເຈົ້ານີ້ຮູ້ສຶກວ່າ ຄົນລາວຍັງຕາຍບໍ່ເບິດ. ນັກປັນຍາຊົນກໍຍັງມີລຸ້ນຂ້າພະເຈົ້ານີ້ 70 80 ນີ້, ມື້ໜຶ່ງກໍຕ້ອງຕາຍຢູ່ດີ, ມື້ໜຶ່ງກໍຕ້ອງໄປຢູ່ດີ. ຫາກແຕ່ວ່າຖ້າມີຄົນພວກນີ້ຕື່ນຂຶ້ນມາ, ຮູ້ຈັກວ່າເຮົາເສຍປະໂຫຍດ, ເຮົາຖືກເອົາລັດເອົາປຽບ, ເຮົາຖືກທຳລາຍ, ແລະ ຄົນພວກນີ້ຈະບໍ່ເຮັດຫຍັງບໍ? ຈະບໍ່ມີສ່ວນຫຍັງບໍ? ຫຼືຈະເມົາແຕ່ຫຼິ້ນແຕ່ກິນ ຫຼືຈະເມົາແຕ່ເຫັນແກ່ໂຕຢູ່ບໍ່? ຫຼືຈະເມົາແຕ່ຢ້ານ ພາກັນຢ້ານຕາຍ ຢ້ານລົ້ມຢ້ານຕາຍຢູ່ບໍ່? ແນວໃດກໍຕາຍຢູ່ແລ້ວພີ່ນ້ອງ. ລຸງສຸນທະລາກໍຕ້ອງຕາຍມື້ໜຶ່ງແນ່ນອນ ໜີບໍ່ຫວິດ. ຕ້ອງຕາຍໃນວັນຖ້ວນເຈັດນັ້ນແຫຼະ ບໍ່ມື້ໃດກໍມື້ໜຶ່ງ ຕັ້ງແຕ່ວັນຈັນຫາວັນອາທິດຫັ້ນນະ ມັນຕ້ອງຕາຍ. ແຕ່ວ່າຄົນເຮົາຕ້ອງຄິດໄດ໋ ສະບາຍດີລຸງທອງພາທ່ຽວ ຄິດເຫັນວ່າຊາດໂຕເອງນີ້ ແມ່ນໃຜເປັນຄົນທຳລາຍ? ແມ່ນໃຜເປັນຜູ້ປ່ອຍຊ່ອງວ່າງນັ້ນໃຫ້ມັນເປັນແນວນີ້? ຮະ? ເຮົາກໍຈະມາສະຫຼຸບກັນມື້ນີ້ເນາະ. ດັ່ງນັ້ນ ຂອບໃຈເດີເພື່ອນທີ່ຂຽນຈົດໝາຍມານີ້ ມີຄຸນຄ່າຢ່າງສູງສຳລັບເຮົາ ເລື່ອງກຳລັງໃຈ ເລື່ອງນ້ຳໃຈ. ຖ້າໄດ້ຮັບການສະໜັບສະໜູນ ຖ້າໄດ້ຮັບການຮ່ວມໄມ້ຮ່ວມມື ຖ້າມີພະລັງຈິດພະລັງໃຈເປັນໜຶ່ງດຽວກັນນັ້ນ ເລີ່ມຕົ້ນຈາກໜຶ່ງເປັນສອງນັ້ນ ຈາກໂຕ ແລະ ເຮົານັ້ນເປັນໜຶ່ງເປັນສອງແລ້ວ ເຮົາກໍຫວັງວ່າເພື່ອນນັ້ນຈະເປັນສອງ ແລະ ຈາກເພື່ອນນັ້ນຕໍ່ໄປຈະເປັນສາມ ຈະເປັນສີ່ ຈະເປັນຫ້າ ທະວີຄູນໄປ. ນີ້ແຫຼະສິ່ງທີ່ຄິດ ສິ່ງທີ່ຕ້ອງການ. ການສື່ສານອອກໄປນີ້ ແມ່ນການສື່ສານໃຫ້ຄົນຟັງ ໃຫ້ຄົນເຂົ້າໃຈ ທີ່ເຮົາເວົ້າມາທັງໝົດ ສັກນິຍາຍທັງຫ້າມັນນັ້ນນະ ສັກນາທີທັງຫ້າມັນນັ້ນ ກໍແມ່ນເພື່ອໃຫ້ເຂົ້າໃຈ. ເຂົາຮ້ອງວ່າ ສົງຄາມຄວາມຈິງກັບສົງຄາມຄວາມຕົວະ ໃຜຊິຊະນະ? ເອົາຄວາມຈິງມາເວົ້າກັບເອົາຄວາມຕົວະມາເວົ້ານີ້ ອັນໃດຊິຢັ້ງຢືນກວ່າກັນ? ເຮົາກໍໝັ້ນໃຈວ່າເພື່ອນເອີຍ ເພື່ອນລຸ້ນດຽວກັນເອີຍ ເພື່ອນລີເຊເອີຍ ເພື່ອນດົງໂດກເອີຍ ເພື່ອນຟ້າງຸ່ມເອີຍ ເພື່ອນນັກສຶກສາປັນຍາຊົນເອີຍ ເຮົາວ່າຄວາມຈິງນີ້ຕ້ອງຊະນະໄດ໋. ເພາະລູກຫຼານລາວໃນປະເທດເຂົາຟັງຢູ່ ເຂົາສັງເກດພວກເຮົາຢູ່. ອັນທີ່ວ່າຄວາມບໍ່ສາມັກຄີນັ້ນ ມັນກໍແມ່ນຄວາມທ່ຽວຫັ້ນແຫຼ້ວ ແມ່ນຄວາມທ່ານຫັ້ນແຫຼ້ວ. ຫາກແຕ່ວ່າເຮົາຕ້ອງສາມັກຄີກັນເປັນແບບຢ່າງໃຫ້ເຂົາເບິ່ງໄດ໋. ເຮົາຕ້ອງໄວ້ໃຈກັນໃຫ້ເຂົາເບິ່ງໄດ໋. ເຮົານີ້ຢາກສາມັກຄີກັບໝູ່ ຖ້າໝູ່ຈິງໃຈໄດ໋. ແຕ່ທີ່ເຮົາເດີນສາຍມານີ້ ເດີນສາຍມານີ້ 30 ປີແລ້ວ ເຮົາບໍ່ເຫັນຄົນຈິງໃຈ. ເຮົາພໍ້ຍາກທີ່ສຸດຄົນຈິງໃຈ. ເຮົາພໍ້ຍາກທີ່ສຸດຄົນເສຍສະຫຼະ. ເຮົາພໍ້ຕັ້ງແຕ່ຄົນແລ່ນຫາຜົນປະໂຫຍດ. ເຮົາພໍ້ຕັ້ງແຕ່ຄົນຢາກເອົາໂຕເອງເປັນໃຫຍ່. ເຮົາບໍ່ພໍ້ຄົນທີ່ວ່າຢາກປະກອບສ່ວນ, ຢາກເປັນແຂນເປັນຂາ ເປັນມືເປັນມັນສະໝອງ ຄືປຸກເຮືອນນີ້ນະ. ມີຄື ມີຂາງ ມີຫຼັງຄາ ມີພື້ນ, ມີແປ້ນ ມີຝາ ມີປ່ອງຢ້ຽມ. ເຮົາຢາກເຫັນແບບນັ້ນ ເປັນສ່ວນໜຶ່ງຂອງຂະບວນການເພື່ອແຜ່ນດິນ. ເຮົາຢາກເຫັນແບບນັ້ນ. ແຕ່ປັດຈຸບັນນີ້ເຮົາຍັງບໍ່ທັນເຫັນເພື່ອນເອີຍ. ຖ້າເພື່ອນຊອກເຫັນກໍບອກເຮົາແດ່ເດີ ຫຼືຊ່ອຍເຮົາແດ່ເດີ. ຂອບໃຈເດີທີ່ຂຽນຈົດໝາຍມາເພື່ອນເອີຍ. ເຮົາຫວັງວ່າເພື່ອນເປັນຄົນລາວທີ່ມີນ້ຳໃຈໜັກແໜ້ນ ທີ່ຝັງຢູ່ໃນໃຈເລິກແລ້ວບໍ່ໄດ້ລະບາຍອອກມາ ເພາະວ່າເພື່ອນຢ້ານເຂົາວ່າໃຫ້, ຢ້ານເຂົາຕິ, ຢ້ານພວກທາງຂ້າງມັນຊິເຍາະເຍີ້ຍ. ຄົນສ່ວນຫຼາຍມັກເຍາະເຍີ້ຍກັນ. ໃນເມືອງຂອງເຮົານີ້ສ່ຽວເອີຍ, ຫາຄົນລາວທີ່ກ້າຫານແບບຈະວ່າ ເຮົາສະໜັບສະໜູນໂຕໃດ ອອກໜ້າອອກຕານັ້ນບໍ່ມີ, ແມ່ນຄວາມ ແລ່ນໜີເບິດ. ເກີດເຫດການຫຍັງກໍຕາມ ຊິເວົ້າໃຫ້ຟັງ, ເກີດການຂັດແຍ່ງ ຫຼືເກີດຫຍັງກໍຕາມ ແລ່ນໜີເບິດ ຄົນລາວນີ້ນະ. ເຮົາລຸກຂຶ້ນມາຢືນສູ້, ເຮົາລຸກຂຶ້ນມາກຳເອົາຄວາມສຳຄັນເພື່ອແກ້ໄຂບັນຫາ. ເມື່ອແກ້ໄດ້ແລ້ວ, ຄົນພວກນັ້ນແລ່ນມາຍາດແຍ່ງຊ່ວງຊິງ, ຢາກໄດ້ຕຳແໜ່ງ, ຢາກໄດ້ໜ້າທີ່, ຢາກໄດ້ບົດບາດ, ຢາກໄດ້ໜ້າ, ຢາກໄດ້ຕາ, ແມ່ນຄົນພວກນັ້ນ. ແລະກໍ່ເລື່ອງສ້າງລາວກໍແມ່ນຄົນພວກນັ້ນ. ເຮົາຈະບໍ່ເວົ້າວ່າແມ່ນຫຍັງ, ເຮົາຈະເວົ້າປຽບທຽບໄປ. ເຮົາເຫັນມາແລ້ວ, ເຮົາເຈີມາແລ້ວ. ເກີດບັນຫານີ້ເຂົາຊິແລ່ນໜີ, ເຂົາແກ້ບໍ່ໄດ້. ເລື່ອງຜິດເລື່ອງຖຽງກໍແມ່ນເຂົາສ້າງກັນຂຶ້ນມາ, ແຕ່ເຂົາແລ່ນໜີໝົດ. ໃນເມື່ອແກ້ໄດ້ແລ້ວ ເຂົາມາກ່ອນໝູ່, ເຂົາຊ່ວງຊິງ, ເຂົາຍາດ, ເຂົາຫຼິ້ນພັກຫຼິ້ນພວກກ່ອນໝູ່. ນີ້ ເຂົາເອົາໜ້າເອົາຕາຫຼາຍກ່ອນໝູ່. ໜ້າຕານັ້ນ ພວກນີ້ເອົາແຕ່ໜ້າແຕ່ຕາເນາະ. ເຮົາຊິເວົ້າສູ່ຟັງ, ສັງຄົມລາວໃນຕ່າງແດນກໍເປັນແບບນີ້ເກືອບໝົດ. ຍາດໜ້າຕາເດ້. ຊ້ຳບໍ່ໜຳແລ້ວຍັງຍາດຫຍັງອີກ. ຄັນເຫັນທູດມາ, ທູດແປວ່າ ໂອ້ ໃຫຍ່, ມາຈາກລັດຖະບານ, ຢາກມີໜ້ານຳເຂົາ, ແລ່ນໄປເອົາໃບຍ້ອງຍໍ. ອັນນັ້ນກໍມີອີກ ປະເພດນັ້ນ. ຮ້ອງກິນແລ່ນໃສ່, ຮ້ອງໃຊ້ແລ່ນໜີ, ຖືກຕ້ອງລຸງ. ນີ້ ຫັນເບິດ ເກີດບັນຫາມັນແລ່ນໜີໝົດ ມັນແກ້ບໍ່ໄດ້ ຫຼືວ່າບໍ່ຢາກປະເຊີນ. ແຕ່ເຮົາເຂົ້າໄປປະເຊີນ ຜ່ານວິກິດຮຽບຮ້ອຍແລ້ວ ຜູ້ຢາກໄດ້ໜ້າແລ່ນມາຍາດກັນໃນບາດນີ້ ຊ່ວງຊິງກັນຍາດເອົາໜ້າເອົາຜົນປະໂຫຍດເດ້ບາດນີ້ນັ້ນ ເອົາກຽດເອົາສັກສີໄດ໋. ເຮົາເຫັນມາແລ້ວອັນນີ້ ເພື່ອນເວົ້າມາກະຖືກເບິດຫັ້ນແຫຼະເດີ ແຕ່ວ່າເຮົາຕ້ອງການ ເຮົາຢາກໄດ້ຄວາມໜັກແໜ້ນຈາກເພື່ອນຄົນນີ້ ແລະ ຢາກໄດ້ຄົນໜຶ່ງ ຄົນສອງ ຄົນສາມ ຄົນສີ່ ຄົນຫ້າ ຄົນຫົກ. ເຮົານະບໍ່ຢາກໄດ້ອີ່ສັງດອກ ຢາກໄດ້ຄວາມເຂົ້າໃຈ ຢາກໄດ້ຄວາມເປັນຈິງໃຫ້ມັນປາກົດຂຶ້ນໃນແຜ່ນດິນລາວ. ຢາກໃຫ້ຄົນລາວເປັນໂຕເອງ ຢາກໃຫ້ຄົນລາວປົກຄອງໂຕເອງ ຢາກໃຫ້ລາວເປັນລາວ. ສ່ວນເຮົາເອງນັ້ນຢາກເປັນສ່ວນໜຶ່ງທີ່ໄດ້ມີສ່ວນໃນແກ້ໄຂບັນຫາເນາະ. ເອົ້າ ຫຼານກໍຍັງບໍ່ແລ້ວຢູ່ເນາະ ຍັງຢາກໃຫ້ຮ້ອງເພງຊາດອີກ ມັນຊ້າເດ້ຫຼານ ເອົາມື້ໜ້າຊະເນາະ ມື້ໜ້າຊະ ມື້ໜ້າຈັ່ງເອົາ ເພາະວ່າມັນໄດ້ 27 ນາທີແລ້ວ ມັນຊິບໍ່ໄດ້ເວົ້າເລື່ອງສຳຄັນເນາະ. ເອົາມື້ໜ້າຊະເດີ ເພາະວ່າໄດ້ອ່ານໜັງສືຈົດໝາຍເພື່ອນ ມັນກໍໄກໄປຫຼາຍນາທີແລ້ວເນາະ. ມື້ນີ້ຢາກມາເວົ້າເລື່ອງວ່າ ລະບອບຜີບ້ານີ້ນະ ລະບອບຜີປ່ານີ້ນະ ເຂົ້າຄອງເມືອງດ້ວຍວິທີໃດ ແລະ ຢູ່ມາໄດ້ 50 ປີຍ້ອນແນວໃດ? ລະບອບຜີບ້າ ລະບອບຜີປ່ານີ້ນະ ມັນມາໄດ້ແບບໃດ? ມັນເປັນໄດ້ແບບໃດ? ດັ່ງນັ້ນ ຂ້າພະເຈົ້າຊິມາອະທິບາຍພວກທ່ານຊາບວ່າ ລະບອບອັນນີ້ ມັນເຂົ້າໄປປ່າ ມັນບໍ່ແມ່ນຢູ່ບໍ່ຢູ່ ມັນເຂົ້າໄປປ່າເດ້ ມັນມີ ໂອ້ ໂທດ ໂທລະສັບຕົກ. ເຫດການໃນເວລານັ້ນມັນເປັນສົງຄາມເຢັນ ຄວາມຂັດແຍ່ງຂອງໂລກໃນເວລານັ້ນ ຫຼັງຈາກສົງຄາມໂລກຄັ້ງທີສອງແລ້ວ ມັນມີຄວາມທະເຍີທະຍານຂອງຣັດເຊຍ ຂອງໂຊວຽດ ຂອງຈີນແດງ. ຄວາມທະເຍີທະຍານອັນນີ້ ເຮົາເປັນສ່ວນໜຶ່ງໃນການເກີດຄວາມຂັດແຍ່ງ ແບບດຽວກັບຄວາມທະເຍີທະຍານຂອງນາຍປູຕິນໃນເວລານີ້. ປະຊາຊົນຢູເຄຣນກໍເປັນສ່ວນໜຶ່ງທີ່ເປັນວິກຕິມເດ້ ເປັນຜູ້ໄດ້ຮັບເຄາະ ເປັນຜູ້ໄດ້ຮັບຜົນກະທົບຈາກຄວາມທະເຍີທະຍານຂອງນາຍປູຕິນ ທີ່ລະບອບຄອມມິວນິດລົ້ມສະຫຼາຍໃນຢູໂຣບ. ຜູ້ໄດ້ຮັບປະໂຫຍດກໍມີ ຜູ້ໄດ້ເສຍປະໂຫຍດກໍມີໃນນັ້ນ. ກຳແພງເບີລິນລົ້ມລົງ ຜູ້ໄດ້ຮັບປະໂຫຍດກັບປະເທດທີ່ໄດ້ປ່ຽນແປງ ສະບາຍດີຄຣິສຕຽນ ປະເທດໄດ້ຮັບປ່ຽນແປງດັ່ງເຢຍລະມັນ ເຂົາໄດ້ປະໂຫຍດ ເຂົາສາມາດລວມຊາດໄດ້ໂດຍບໍ່ໄດ້ລົບ ໂດຍບໍ່ໄດ້ເຮັດສົງຄາມ ຍ້ອນອາເມລິກາ ຍ້ອນກົດດັນ ຄວາມກົດດັນຂອງອາເມລິກາ ອຳນາດຂອງອາເມລິກາ ທຳໃຫ້ໂລກຄອມມິວນິດໄດ້ລົ້ມສະຫຼາຍໄປ. ເພາະວ່າອາເມລິກາໄປສະໜັບສະໜູນຈີນຄອມມິວນິດ ທາງຝ່າຍໂຊວຽດນັ້ນບໍ່ໄດ້ຮັບການສະໜັບສະໜູນ ຈົນວ່າໂຊວຽດລົ້ມລົງໄປ ອາເມລິກາຈຶ່ງໄປສະໜັບສະໜູນໂຊວຽດ ໄປລົງທຶນ ການຄ້າເສລີນິຍົມເຂົ້າໄປສູ່ໂລກຄອມມິວນິດ ໄປສູ່ປະເທດໂຊວຽດ ກາຍມາເປັນປະເທດຣັດເຊຍທຸກວັນນີ້. ສະບາຍດີຈຸກ ສະບາຍດີທຸກໆທ່ານເດີພີ່ນ້ອງເດີ ທ່ານຄຣິສຕຽນ. ເຮົາກໍເຫັນແລ້ວໃນຢູໂຣບ ຄົນຢູໂຣບຈະເປັນຄົນເຂົ້າໃຈຫຼາຍກວ່າຜູ້ອື່ນ ເພາະວ່າເຂົາເຈົ້າຢູ່ ເຂົາເຈົ້າເຫັນກຳແພງເບີລິນລົ້ມລົງ ເຂົາເຈົ້າເຫັນຜົນກະທົບ ເຂົາເຈົ້າກໍເຫັນຄວາມຂັດແຍ່ງຂອງຣັດເຊຍກັບຢູເຄຣນ ເຂົາເຈົ້າກໍເຫັນຈະໆ ວ່າມັນມີຫຍັງເບື້ອງໃນ. ນີ້ແມ່ນຜະເດັດການ ເສດຜະເດັດການແມ່ນນາຍປູຕິນ ເສດຜະເດັດການຈາກຄອມມິວນິດ ເພາະນາຍປູຕິນເປັນ ເຂົາຮ້ອງວ່າພວກນັກສືບສອດແນມ ຄັນຊິເວົ້າແລ້ວນະ ນັກສືບສອດແນມຂອງຄອມມິວນິດ ມັນບໍ່ຍອມຢາກເສຍລັດໂຊວຽດອັນນັ້ນ ມັນຢາກສ້າງຈັກກະວັດໂຊວຽດຂຶ້ນມາຄືເກົ່າ. ເນື່ອງຈາກວ່າມີເສດຖະກິດແລ້ວ ມີກິນມີຢາກແລ້ວ ຂາຍອີ່ຫຍັງກໍໄດ້ແລ້ວ ພັດທະນາແບບໂລກເສລີແລ້ວ ອາໄສເຄື່ອງໂລກເສລີນີ້ແຫຼະໄປສ້າງກໍໄດ້. ສະບາຍດີແກ້ວເມັກ. ຄົນຝຣັ່ງເສດ ຄົນຢູໂຣບຈະເຂົ້າໃຈດີກວ່າໝູ່ເລື່ອງນີ້. ນາຍປູຕິນຍຶດຄອງມາຮອດປະເທດລາວ ອຳນາດນາຍປູຕິນແຜ່ຂະຫຍາຍໄປ ເພາະວ່າໂຕເອງມີເສດຖະກິດ ເພາະໂຕເອງມີເງິນ.